ມີທັງຜູ້ໃຫຍ່ໃຈດີພຸ້ນແຫຼະເນາະ ທີ່ວ່າເພິ່ນເຫັນໃນຄວາມຂະຫຍັນໝັ່ນພຽນຂອງນ້ອງເພິ່ນ ມື້ນະວ່າເຫັນນ້ອງໂອຍແບບຂຸດຫ້ອງນ້ຳເດ້ ກາງຄືນນະບໍ່? ກາງຄືນ ເຫັນບໍ່? ຂຸດຫ້ອງກາງຄືນນະ ເຫັນບໍ່? ມີຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ມອງ ຢາກໄດ້ເທົ່າໃດ ລາງວັນນັ້ນ ຄວາມດີຂອງເຮົາ ຖາມຄວາມໃນໃຈເນາະ. ຈັກແຫຼະ ເວົ້າບໍ່ຖືກເນາະ ເວົ້າບໍ່ຖືກ ເທົ່າໃດກໍເອົາເນາະ. ແມ່ນ. ສົ້ງ ໃສ່ຢູ່ນີ້ບໍ່ແມ່ນສົ້ງບໍ່ຊະ? ໂອ້ຍ ສົ້ງເກົ່າ ຢາກໄດ້ສົ້ງໃໝ່. ດຽວເບິ່ງກ້ອງ ດຽວເບິ່ງທຸກກ້ອງໂລດ. ແມ່ນແລ້ວວ່ານີ້ ແມ່ນບໍ່ ມັນຖ່າຍໃນເທິງນີ້. ໂອເຄ ບໍ່ໄດ້ໄປພາກກ້ອງກັນຕິ? ໂອ້ ພໍແລ້ວ ຖ່າຍກະດອກກະດຽ ມັນຄືບໍ່ແມ່ນແບບແທ້ເນາະ. ແມ່ນ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະຈະມາບ້ານຫຼັງເກົ່າຂອງນ້ອງແຕເດີ ພີ່ນ້ອງເອີຍ. ກະບໍ່ຮູ້ວ່າມີພໍ່ແມ່ພີ່ນ້ອງ FC ຈຳໄດ້ຫຼືບໍ່ບ້ານຫຼັງນີ້ ສ່ວນແມ່ນວ່າບ່າວແອນກະບໍ່ເຄີຍເຂົ້າມາຈັກເທື່ອເນາະ ພີ່ນ້ອງເນາະ. ເຂົ້າມາມື້ແລກໆ ແຕ່ກ່ອນນີ້ຄອບຄົວນ້ອງແຕຈະຢູ່ໃນບໍລິເວນນີ້ເນາະ. ພໍ່ຈ້ອຍບໍ່ ເມຍພໍ່ຈ້ອຍບໍ່ເນາະ ພີ່ນ້ອງເນາະ. ນ້ອງຕຸກ ນ້ອງແຕ ນ້ອງຕິກ ນ້ອງມິກ ກະຈະຢູ່ໃນນີ້ແຫຼະເນາະ ພີ່ນ້ອງ. ແຕ່ວ່າຫຼັງຈາກທີ່ເພິ່ນຍ້າຍອອກໃນນີ້ແລ້ວ ເພິ່ນກະໄປຢູ່ບ້ານໂນນຊັນເນາະ ພີ່ນ້ອງເນາະ ຢູ່ບ້ານໂນນຊັນ. ຫຼັງຈາກທີ່ໄປຢູ່ບ້ານໂນນຊັນແລ້ວ ກະຂາຍເຮືອນຢູ່ບ້ານໂນນຊັນ ແລ້ວກະເລີຍກັບມາເຮັດໃກ້ໆບ້ານຫຼັງເກົ່າເນາະ ພີ່ນ້ອງເນາະ. ບ້ານຫຼັງໃໝ່ກະ ບ້ານຫຼັງໃໝ່ຢູ່ນີ້ເນາະ ພີ່ນ້ອງເນາະ. ບ້ານຫຼັງເກົ່າຈະຢູ່ນີ້. ດຽວພາພໍ່ແມ່ປ້າລຸງຂຶ້ນໄປເບິ່ງກ່ອນເນາະ ພີ່ນ້ອງເນາະ. ດຽວຫາເລາະເບິ່ງບໍລິເວນລອບໆບ້ານຫຼັງເກົ່າຂອງນ້ອງໂອຍເພິ່ນກ່ອນບາດນີ້. ນີ້ແຫຼະພີ່ນ້ອງເອີຍ ດິນບ້ານຫຼັງເກົ່າຂອງນ້ອງໂອຍ ແຕ່ວ່າເພິ່ນຂາຍບໍ່ຮູ້ວ່າຈັກໝື່ນເນາະ ພີ່ນ້ອງເນາະ. ແລ້ວທີນີ້ທາງເອື້ອຍນາງລາວກະຊື້ເອົາເນາະ ພີ່ນ້ອງເນາະ. ນີ້ແຫຼະບ້ານເພິ່ນເນາະ ພີ່ນ້ອງ. FC ຄົນໃດຈຳໄດ້ບໍ່ ຊ່ວຍຄອມເມັນເຂົ້າມາແດ່ເດີ. ສ່ວນແມ່ນວ່າບ່າວແອນນີ້ບໍ່ຮູ້ພີ່ນ້ອງເອີຍ ບໍ່ເຄີຍເຂົ້າມາຈັກເທື່ອ. ດຽວຂຶ້ນໄປຫາທາງນ້ອງໂອຍກ່ອນບາດນີ້ ເບິ່ງບ່ອນຢູ່ບ່ອນນອນກ່ອນ ມີຫຍັງແດ່ພີ່ນ້ອງເອີຍ. ໂອ້ ຄືຊິບໍ່ມີຫຍັງດອກເນາະ ເພາະວ່າ ນີ້ແຫຼະ ບໍ່ມີຫຍັງ ມີແຕ່ເບັດ. ເພາະວ່າແນວໃດ ອັນນີ້ຈະເປັນເສື້ອຜ້າລາວ ບໍ່ແມ່ນອັນ ບໍ່ແມ່ນເຮືອນລາວເນາະ ບໍ່ແມ່ນເຮືອນນ້ອງແລ້ວ. ແຕ່ວ່າເພິ່ນນອນຢູ່ໃນນີ້ນີ້ນະ ນີ້ ນີ້ເສື້ອຜ້າໃໝ່ກໍ ໂອ້ ບ່າວບອດຊື້ມາໃຫ້ມື້ວານນີ້. ໃນທີ່ນອນໃໝ່ບໍ່? ໃນທີ່ນອນໃໝ່ ເບັດກໍມີເນາະ. ກໍສະແດງວ່າບໍ່ມີຫຍັງພີ່ນ້ອງເອີຍ. ນີ້ແຫຼະ ເອົ້າ ນ້ອງໂສດຢູ່ປະມານນີ້ເນາະ. ຈັກເພິ່ນຢູ່ໃນນີ້ຈັກປີແລ້ວບໍ່ນ້ອງເອີຍ? ບໍ່ພໍປີນະ. ເອົ້າ ແຕ່ກ່ອນຢູ່ໃນໃສຊະ? ຮະ ຈັ່ງວ່າບໍ່ພໍປີ. ແຕ່ກ່ອນກໍຢູ່ໃນນີ້ແຫຼະ ບໍ່ແມ່ນເຮືອນ ແຕ່ກ່ອນກໍເປັນເຮືອນເຈົ້າຂອງເນາະ. ແຕ່ກ່ອນເປັນເຮືອນເຈົ້າຂອງ. ແລ້ວທີນີ້ແຫຼະ ກໍເລີຍຂາຍເນາະ. ຂາຍແລ້ວໃຜເປັນຄົນຊື້ເອົາດິນບາດນີ້? ນ້ອງເຂົາແມ່ນາງ. ນ້ອງແມ່ນາງ. ໂດຍ. ນ້ອງແມ່ນາງ ບໍ່ແມ່ນທາງເອື້ອຍນາງຊື້ເນາະ ເປັນນ້ອງລາວຊື້. ແມ່ນ. ນ້ອງລາວເປັນເຈົ້າຂອງ. ນ້ອງລາວເປັນເຈົ້າຂອງ ຄິດວ່າເອື້ອຍນາງເປັນເຈົ້າຂອງໄດ໋ພີ່ນ້ອງເອີຍ. ມີຂ່າວດີຊິມາແຈ້ງອີກ ໂອ້ ຫຼາຍຢ່າງມື້ນີ້. ແລ້ວຂ່າວດີຫຍັງເດ້ບາດນີ້? ຫຼາຍ ນັ່ງຢູ່ກັນຢູ່ນີ້ເປັນຊົ່ວໂມງພຸ້ນແຫຼະເຮົານີ້ ບໍ່ຕ້ອງໄປທາງໃດມື້ນີ້ ເພື່ອຊິຈົບເດ້. ຟັງຂ່າວດີຢູ່ນີ້ບໍ່? ຂ່າວດີນີ້ແຫຼະ. ເປັນແນວໃດ ອັນ ຕັດສິນໃຈໄດ້ແລ້ວບໍ່? ຂ່າວແລກເດ້ນີ້ ບ່າວແອນ. ຂ່າວຕົວໃດບາດນີ້? ໂອ້ຍ ບອກຂ້ອຍວ່າຈະໄປຢູ່ນຳດວງຕານະ ຢູ່ໄທ. ໂອ້ ຍັງບໍ່ຮູ້ໄດ໋ນີ້ ຫາກໍມານຳກັນນີ້ແຫຼະນີ້. ບ່າວລາວຊິດຶງອອກ ຊິດຶງໜີຈາກບ້ານດົງໝາກງຽວນີ້. ຢາກໄປຢູ່ໄທແລ້ວ. ແມ່ນ ໄປຢູ່ໄທເດ້ ໄປ ເຂົາຮຽກວ່າໄປຫາແບບວ່າເປີດຫູເປີດຕາ ໄປທ່ອງໂລກກວ້າງ. ຄັນບໍ່ອອກຈາກບ້ານກໍບໍ່ເຫັນດ່ານແດນໄກ ເພິ່ນວ່າ. ຄັນບໍ່ໄປຫາຮຽນກໍບໍ່ມີຄວາມຮູ້. ແມ່ນ ຄັນບໍ່ໄປຫາຮຽນກໍບໍ່ມີຄວາມຮູ້. ແມ່ນບໍ່? ແມ່ນ ນ້ອງໂອຍ? ແມ່ນບໍ່ ບ່າວໂອຍ? ໂດຍໆ. ຕັດສິນໃຈແລ້ວບໍ່? ຄິດແລ້ວບໍ່? ຍັງບອກບໍ່ໄດ້. ຍັງບອກບໍ່ໄດ້. ເອົ້າ ຍັງເກັບໄວ້ຢູ່. ໂດຍ. ຍັງເກັບໄວ້ເປັນຄວາມລັບຢູ່ ຍັງບອກບໍ່ໄດ້. ແລະນ້ອງວ່າແນວໃດ? ທາງນ້ອງແຕ່ນ້ອງຫຍັງກໍຖາມນ້ອງຢູ່ບໍ່? ເຂົາເຫັນດີນຳຢູ່ບໍ່? ໂດຍ ເພິ່ນກໍເພິ່ນເຫັນດີນຳຢູ່. ເຫັນດີນຳເບິດ. ຍັງແຕ່ນ້ອງນີ້ແຫຼະເນາະ ນ້ອງຍັງຄິດຢູ່ຕອນນີ້ຕິ. ແມ່ນ. ນ້ອງຍັງໜັກໃຈ ຍັງຄິດຮອດບ້ານເກີດຢູ່. ໂດຍ. ຕຸກກະຕາຜູ້ໃດອັນນັ້ນ ຜູ້ສາວໃຫ້ບໍ່? ຫົວຕຸກກະຕາເນາະ ກົມຄັກແທ້ ຕຸກກະຕານ້ອງແຕ ກໍຄືນ້ອງໂອຍນີ້ຍັງມານອນຢູ່ໃນນີ້ເນາະ. ແມ່ນ. ຖ້າເຮົາຊິໄປຢູ່ໃນຫັ້ນນະ ໂອ້ 30,000 ແລ້ວຫວາ? ແມ່ນ. ຜູ້ຕິດຕາມຫັ້ນໃດ. ແມ່ນ. ເຮົາຊິໄປຢູ່ໃນຫັ້ນກະຢູ່ໄດ້ຢູ່ ແຕ່ເຮົາກະຊິຢູ່ໃນຂອບເຂດຂອງເຮົາ ແມ່ນບໍ່ນ້ອງໂອຍ? ແມ່ນ. ຟັງເດີ ບ່າວລາວເວົ້າເດີ ທີ່ບອກທີ່ເວົ້ານີ້ຄືຮັກແພງກັນໃດ ຫວັງດີ. ຄັນບໍ່ຫວັງດີ ບໍ່ຮັກບໍ່ແພງນີ້ ເຈົ້າຢາກເປັນແນວໃດກໍເລື່ອງຂອງເຈົ້າໄດ໋ ຊີວິດໃຜຊີວິດມັນຫັ້ນນະ. ເຮົາກໍຕ້ອງແນະນຳກັນໃນແນວໃດທີ່ສິ່ງມັນດີໆຫັ້ນນະ ແມ່ນບໍ່? ແມ່ນແຫຼະ. ທຸກສິ່ງທຸກຢ່າງຕ້ອງບອກແຕ່ແນວດີໆເນາະ. ແມ່ນ. ບາດນີ້ບາດຜູ້ຫຼັກຜູ້ໃຫຍ່ວ່າ ຍັງໃຫ້ເຮັດກະຕຸກະຕ໊ອບໃຫ້ນ້ອງ ເຂົາວ່າ ຢູ່ໃນຫັ້ນນະ ເປັນຂອງນ້ອງໂອຍຫັ້ນນະ ແຕ່ກະເຮັດກະເຮັດໄດ້ຢູ່ ບາດນີ້ຕ້ອງຖາມຜູ້ຫຼັກຜູ້ໃຫຍ່ອີກ ບາດນີ້ ຖາມຄົນທີ່ວ່າຊື້ດິນຊື້ດອນໃຫ້ເຂົາຫັ້ນນະ ວ່າເຂົາຊິເຫັນດີບໍ່ຫັ້ນນະ ແລ້ວກະຖາມນ້ອງອີກວ່ານ້ອງຊິໃຫ້ໄປຢູ່ນຳບໍ່ຫັ້ນນະ. ຖ້າເກີດເຮົາຢາກມາປຸກກະຕູບຢູ່ໃນຫັ້ນ ໃຫ້ນ້ອງຢູ່ນີ້ນະ ມີຫຍັງກະເຮັດກິນນຳກັນ ຫາກິນນຳກັນ ເຈົ້າຫາຂ້ອຍຫາແບບນີ້ນະ ໄດ້ມາກໍມາສູ່ກັນກິນ. ບໍ່ແມ່ນຊິແບບວ່າ ຄືຜູ້ໜຶ່ງໄປແລ້ວຜູ້ໜຶ່ງລໍຖ້າກິນນະນີ້ ບໍ່ໄດ້ແບບນັ້ນ ຕ່າງຄົນຕ່າງຫາ ມັນຈັ່ງຢູ່ນຳກັນໄດ້ເດ້. ຫຼືບາງທີ ມື້ນີ້ເຈົ້າໄປ ມື້ອື່ນຂ້ອຍໄປ ແບບສະຫຼັບສັບປ່ຽນກັນ ມັນຈັ່ງຖືກ ແມ່ນບໍ່ ບ່າວລາວເວົ້າ? ແມ່ນໆ. ມັນຈັ່ງເປັນຈັ່ງຊັ້ນ. ເລື່ອງເຮັດກະຕຸກະຕ໊ອບນີ້ກະ ຜູ້ຫຼັກຜູ້ໃຫຍ່ເພິ່ນກະຢາກຊ່ອຍຢູ່ ແຕ່ກະຕ້ອງຖາມ ເພິ່ນໃຫ້ຖາມວ່າ ຖາມໄອ້ພີ່ຈູລີຫັ້ນແຫຼະ ເພິ່ນຊິໃຫ້ເຂົ້າໄປຢູ່ນຳບໍ່ນະ. ຄືວ່າທີ່ກະແຄບໆເນາະ ບ່າວແອນ. ແມ່ນ ເວົ້າງ່າຍໆກະຕ້ອງເຄຍໃຫ້ມັນລົງໂຕແລ້ວ ແຕ່ວ່າທາງບ່າວແອນເຫັນທາງເອື້ອຍຈູລີໂທມາຫານ້ອງແຕ້ມື້ນັ້ນຫັ້ນນະ ວ່າອະນຸຍາດໃຫ້ໄປຢູ່ໄດ້ວ່າຫັ້ນນະ. ເພິ່ນໃຫ້ອະນຸຍາດ. ໄປຢູ່ແບບໃດ? ໄປຢູ່ນຳອ້າຍນຳນ້ອງນີ້ແຫຼະ ຫຼືວ່າຈະສ້າງກະຕ໊ອບຫັ້ນກະສ້າງໄດ້ຫັ້ນນະລາວ. ເອີ ແນວນັ້ນບໍ່? ແມ່ນໆ. ຫ້ວຍ ກໍບໍ່ມີບັນຫາຕິຊະ. ຂໍແຄ່ມີຄົນຊິທຳກະຕ໊ອບໃຫ້ເທົ່ານັ້ນ. ໂອ້ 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 ແນວນັ້ນບໍ່? ແມ່ນໆ. ໄດ້ຍິນທາງເອື້ອຍເພິ່ນເວົ້າມື້ນະ. ກໍຊິໄປຢູ່ໃຫ້ກໍຢູ່ໄດ້ເນາະ. ແມ່ນ. ກໍຖືວ່າເພິ່ນເປີດໄຟຂຽວແລ້ວຊະ ຄັນເພິ່ນເວົ້າແບບນັ້ນ. ເອື້ອຍຈູລີບໍ່ຢາກເຮັດກະຕ໊ອບໃຫ້ນ້ອງໂອຍບໍ່ຊະເນາະ ຫຼືວ່າຈັ່ງໃດ? ເອີ ຄັນໄດ້ນີ້ກໍດີເດ້ເນາະ. ເອີ ກໍເຮັດເຮືອນກໍຍັງເຮັດໃຫ້ນ້ອງ ກໍເຮັດກະຕ໊ອບໃຫ້ອ້າຍອີກ ເປັນສັດເປັນສ່ວນກັນ. ຢູ່ໃຜຢູ່ມັນເນາະ. ຢູ່ໃຜຢູ່ມັນ. ພໍແຕ່ວ່າກິນນຳກັນ. ກິນນຳກັນ. ເຮັດຫານຳກັນ ຍາມນອນນອນໃຜນອນມັນ ພີ່ນ້ອງ. ແມ່ນ. ມັນກໍສະດວກກວ່າກັນຫັ້ນນະ. ນອນໃຜນອນມັນ. ແມ່ນ. ຢູ່ໃນຂອບເຂດໃຜຂອບເຂດມັນ. ແຕ່ວ່າເລື່ອງອາຫານການກິນກະສູ່ຄົນສູ່ຫາຫັ້ນແຫຼະ. ຫາຊ່ອຍກັນເນາະ. ແມ່ນ ສະຫຼັບສັບປ່ຽນກັນ ຮອດຍາມເຮັດວຽກເຮັດງານ ຫຼືວ່າໄປຮັບຈ້າງ ເຮົາກໍໄປ ໄດ້ມາກໍກິນນຳກັນ. ເອີ ເລື່ອງທີ່ຢູ່ນີ້ຄືກັນເດ້ ບ່ອນຢູ່ນີ້ເດີ ບ່ອນຢູ່ນີ້ທາງເຈົ້າຂອງເພິ່ນບໍ່ໄດ້ວ່າແນວໃດບໍ່? ບໍ່. ເພິ່ນບໍ່ໄດ້ວ່າ ເອີຍ ອອກໄປເດີ ຈັ່ງຊັ້ນຈັ່ງຊີ້ ເພິ່ນບໍ່ໄດ້ວ່າບໍ່? ບໍ່. ອະນຸຍາດໃຫ້ຢູ່ໄດ້. ຄືໄດ້ຍິນ ພີ່ນ້ອງເອີຍ ຄືບ່າວລາວໄດ້ຍິນວ່າ ຫູອື້ ຄັນວ່າຫູອື້ນີ້ເພິ່ນວ່າຜີຕົ້ມຫູເດ້ ໃຜເນາະມາ ໝິ່ງບໍ່? ໝິ່ງ. ເຮືອນນີ້ຄືບ່າວລາວໄດ້ຍິນວ່າເພິ່ນຢາກຂາຍຢູ່ເດ້ ແມ່ນບໍ່? ນ້ອງໂອຍໄດ້ຍິນຢູ່ບໍ່? ບໍ່. ບໍ່ໄດ້ຍິນ. ບ່າວລາວໄດ້ຍິນແລ້ວວ່າເພິ່ນຢາກຂາຍ ເຈົ້າຂອງຜູ້ທີ່ເພິ່ນຊື້ນະ ຢາກຂາຍເຮືອນນີ້ ຂາຍກະຊິຂາຍເທົ່າໃດບາດນີ້? ເພິ່ນຊິຂາຍແຕ່ເຮືອນນີ້. ແມ່ນ. ແຕ່ວ່າດິນຍັງບໍ່ໄດ້ຂາຍເນາະ. ແມ່ນ ຄືສົມມຸດວ່າເພິ່ນຂາຍແລ້ວ ເພິ່ນກະຊິ ໜ້າຊິປຸກສ້າງໃໝ່ຫັ້ນນະ. ເວົ້າງ່າຍກໍຄວາມໝາຍວ່າມ້າງໂຕນີ້ອອກແລ້ວກໍສ້າງໃໝ່ເນາະ. ແມ່ນ. ຂາຍມັນກະ ໂອ້ຍ ມັນກໍບໍ່ໄດ້ຫຼາຍດອກ ຂ້ອຍຄິດວ່າໄດ໋. ປະມານເທົ່າໃດ ບ່າວແອນ ເຈົ້າວ່າຄັນເຈົ້າຊິຊື້ ສົມມຸດຊິຊື້ໄດ້ນະ ສຸດໆນີ້ກໍຄື ໂອ້ 3 ລ້ານໄປ 3 ລ້ານ ປະມານນີ້ເດ້ ຂ້ອຍວ່າເດ້ 3 ລ້ານກໍເທົ່າໃດເນາະ ບາດ ປະມານຈັກພັນເນາະ 3 ລ້ານກໍປະມານ ພັນໜຶ່ງກໍ 5,000 6,000 ໂອ້ ປະມານນີ້ເນາະ ແມ່ນ ປະມານນີ້ແຫຼະ ບໍ່ເກີນ 5,000 ເນາະ ແມ່ນ ບໍ່ເກີນ 5,000 ເພາະວ່າເຄື່ອງມັນບໍ່ໄດ້ມີອີ່ຫຍັງນະ ໂອ້ຍ ຈັກຊິໄດ້ໃຊ້ຕົວໃດແດ່ອັນນີ້ ຜ້າກະແຕະນີ້ມັນເກົ່າ ເຮົາມ້າງອອກກໍໃຊ້ງານບໍ່ໄດ້ແລ້ວ ບໍ່ໄດ້ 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 ຢ່າງໃດກໍມີແຕ່ໄມ້ຄືຄາງໂຕເລັກໆນ້ອຍໆນີ້ແຫຼະນີ້ ໂຕນີ້ແຫຼະນີ້ ບໍ່ໄດ້ດອກ ນີ້ ອັນນີ້ນະ ຄັນແນວອື່ນ ເປັນໄປບັງລົມແບບໄວ້ດັງຟືນດັງໄຟນະ ແມ່ນ ກໍຊິໄດ້ວ່າຊັ້ນນະ ແຕ່ວ່າເຮົາຈະເອົາໄປນຳໃຊ້ນີ້ກໍມັນໄດ້ບໍ່ຫຼາຍດອກນະ ຢ່າງໃດກໍເສົານີ້ແຫຼະ ໄດ້ຢູ່ເສົານີ້ນະ ໂດຍ ທີ່ໄດ້ກໍປະມານນີ້ແຫຼະ ຄັນເຮົາສົມມຸດວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ນີ້ ເຮົາຊິເອົາໄປເຮັດກະຕຸກະຕອບເຄື່ອງໄດ້ນີ້ ແມ່ນໆ ໄດ້ ຖືວ່າໄດ້ ໄດ້ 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 ແຕ່ວ່າເຮົາຕ້ອງຕັດໃຫ້ມັນຕ່ຳລົງຫັ້ນນະ ຕັດຕີນມັນໃຫ້ມັນຕ່ຳລົງ ພວກເຄື່ອງໄມ້ກໍຊິໄດ້ຢູ່ເນາະ ແມ່ນໆ ເຄື່ອງໄມ້ນີ້ໄດ້ຢູ່ ເຄື່ອງໄມ້ຫັ້ນນະ ແຕ່ສັງກະສີ ແຕ່ສັງກະສີນີ້ບໍ່ໄດ້ດອກ ເພາະວ່າເຮົາງັດອອກມັນກໍເປັນຮູແລ້ວ ເວລາທີ່ເຮົາໄປເຮັດໃໝ່ມັນກໍບໍ່ຖືກບ່ອນດຽວກັນແລ້ວນີ້ນະ ສັງກະສີນີ້ມີແຕ່ເອົາໄປເຮັດຄອກໄກ່ເບິດເທົ່ານັ້ນແຫຼະ ແມ່ນແລ້ວ ໄປມຸງຖຽງນາກໍຖຽງນາຮົ່ວ ເຮົາບໍ່ໄດ້ເຮັດຫຍັງໄດ້ເດ້ ນອກຈາກຄອກໄກ່ຫັ້ນເດ້ ແມ່ນໆ ເຮັດຝາໄດ້ຢູ່ ຝາແອ້ມນີ້ບໍ່ ຝາແອ້ມ ແຕ່ມັນຮ້ອນໄດ໋ ຢູ່ບໍ່ໄດ້ໄດ໋ ຈະເຮັດຝາແອ້ມນະ ອັນນີ້ກໍຝາກຜູ້ຫຼັກຜູ້ໃຫຍ່ເດີ ເພາະວ່າລາວໄດ້ຍິນມາຈັ່ງຊັ້ນ ເພິ່ນຂາຍ ເພິ່ນກໍຊິຂາຍບໍ່ແພງດອກ ປະມານ 4-5,000 ນີ້ແຫຼະ ເຮືອນຫຼັງນີ້ແຫຼະ ເພິ່ນອາໄສໃຫ້ມັນໂລ່ງເນາະ ແມ່ນ ຄັນວ່າເພິ່ນຂາຍແລ້ວກໍ ຄັນເຮົາຊື້ເອົາແລ້ວກໍໄປເຮັດກະຕູບກະຕ໊ອບໃຫ້ນ້ອງໂອ້ຍໃໝ່ ໂອເຄບໍ່ລະ? ເຮົາກໍຍ້າຍອອກໄປຈາກນີ້ ແລ້ວກໍໄປຢູ່ໃນທີ່ມັນສະບາຍໃຈຫັ້ນນະ ກໍເຮົາມາຢູ່ບ່ອນໝູ່ ຢູ່ນຳໝູ່ ຈັກໝູ່ຊິມາໄລ່ໜີມື້ໃດເນາະ ບ່າວເອີຍ ເຮົາບໍ່ໄດ້ເດ້ເນາະ ແມ່ນແຫຼະ ຍາມດີເດ້ ເຮົາອາໄສແບບ ອາໄສໝູ່ຫັ້ນນະ ຫາຍໃຈຫົວໝູ່ດັງໝູ່ແລ້ວນີ້ ສົມມຸດນອນກົນຢູ່ຊອດໆ ນີ້ກໍ ລຸກໄປແມ່ ລຸກໄປແມ່ ໜີແມ່ ໜີແມ່ ກໍບໍ່ໄດ້ວ່າຫຍັງຕິ ຄືສົມມຸດວ່າເຈົ້າຂອງເພິ່ນບໍ່ໃຫ້ເຮົາຢູ່ເຮົາເຊົາແລ້ວ ກໍຊິບໍ່ຄຽດບໍ່ຮ້າຍເຂົາຕິ? ບໍ່ ບໍ່ໃຫ້ຄິດແນວນັ້ນໃດ໋ ທີ່ມາຢູ່ຄຸມື້ນີ້ກໍຄື ນ້ອງເພິ່ນບໍ່ມີບ່ອນຢູ່ຫັ້ນແຫຼະ ຄັນຊິໄປຢູ່ນຳມັນນ້ອງແຕ້ນັ້ນນະ ມັນກໍ ໂອ້ ຄືໄດ້ຍິນມັນ ຜູ້ຫຼັກຜູ້ໃຫຍ່ເພິ່ນເວົ້າໃນຄລິບຢູ່ໃດ໋ ກໍລະນີຊິໄປຢູ່ໃນຫັ້ນນະ ເພິ່ນເວົ້າຊັດເຈນເລີຍໃດ໋ ແຕ່ວ່າເຮືອນກໍເຮັດໃຫ້ຜູ້ໃດຜູ້ໃດຫັ້ນນະ ເຮົາກໍບໍ່ຢາກເວົ້າລຳ ແມ່ນໆ ມີແຕ່ໄປຟັງຄລິບເອົາ ທາງນ້ອງໂອ້ຍກໍຊິຮູ້ຢູ່ຕິ ໄດ້ຍິນຢູ່ບໍ່ຄລິບນະ? ບໍ່ຮູ້ຫຍັງເລີຍ ຫ້ອງນ້ຳນີ້ຂຸດແລ້ວມື້ວານນີ້ບໍ່? ໂດຍ ຕົວະບ່າວລາວບໍ່ວ່າຈະທໍ່ລົງມື້ວານນະ? ອ້າວ ຖ້າເຈົ້າເນາະ ຖ້າອີກ ໂອ້ຍ ບໍ່ຕ້ອງຖ້າ ບໍ່ຕ້ອງເກງໃຈ ເອົາລົງໂລດ ບໍ່ຕ້ອງຖ້າ ມື້ນີ້ແລ້ວວ່າເພິ່ນຊິເອົາລົງນີ້ ຈະເອົາທໍ່ລົງກ່ອນແຫຼະ ຊ່າງເຂົ້າມາແລ້ວບໍ່? ຍັງ ຍັງ ຊ່າງວັນຈັນພຸ້ນນະ ເປັນວັນຈັນ ຄືຈະລົງກ່ອນຊ່າງຊະ ເອົາລົງໃຫ້ຊ່າງ ເອົາລົງໃຫ້ຊ່າງອີກ ແມ່ນ ກໍບໍ່ຮູ້ວ່າເພິ່ນຊິໄລ່ແບບໃດໃຫ້ຫັ້ນນະ ຫຼັງຈາກທີ່ນ້ອງໂອ້ຍຂຸດຫັ້ນນະ ຫຼືວ່າເພິ່ນມີລາງວັນໃຫ້ຕ່າງຫາກບໍ່ ເຮົາກໍຍັງບໍ່ແນ່ໃຈເດີໂຕນີ້ ໂອ້ ໂອ້ ເພາະວ່າມັນບໍ່ແມ່ນນັ້ນ ແນວໃດ ເພາະວ່າມັນເປັນວຽກຂອງຊ່າງຫັ້ນນະ ແຕ່ວ່ານ້ອງເອີຍເພິ່ນເນາະ ບໍ່ມີແນວເຮັດກໍເລີຍໃຫ້ເພິ່ນຂຸດຫັ້ນນະ ໂຕນີ້ຫັ້ນນະ ແຕ່ຊ່າງກໍຮູ້ແລ້ວເນາະ ແມ່ນ ຫຼືວ່າຊ່າງເພິ່ນ ສົມມຸດວ່າຈາກ 2 ລ້ານ 5 ຊິຍົກມາໃຫ້ບ່າວໂອ້ຍ 5 ແສນບໍ່ ປະມານນີ້ບໍ່ ອັນນີ້ເຮົາກໍຍັງບໍ່ແນ່ໃຈຫັ້ນນະ ແລ້ວເພິ່ນຈະເອົາແຕ່ 2 ລ້ານບໍ່ ເພິ່ນລວມຄ່າຂຸດຫັ້ນນະ ຍົກຕົວຢ່າງຊື່ຫັ້ນນະ ຫຼືວ່າເພິ່ນມີຂອງຂວັນໃຫ້ຕ່າງຫາກ ກໍດີໃຈນຳບ່າວໂອ້ຍ ແມ່ນໆ ລາຄາຊ່າງນີ້ຊະເທົ່າໃດຮູ້ບໍ່? ໂຕນີ້ບ່າວແອນຍັງບໍ່ຮູ້ເລີຍວ່າເພິ່ນເຮັດເທົ່າໃດ ກໍຄືບ່າວແອນກໍຍັງຖ້າຊ່າງນະຕອນນີ້ນະ ຖ້າຊ່າງຊິມາປະສານງານເລື່ອງເຮືອນຄົວນ້ອງແຕ້ນີ້ແຫຼະ ອໍ ທີ່ຖາມນີ້ຄືບ່າວລາວຢາກຮູ້ແບບວ່າ ຄ່າສ້າງຫ້ອງນ້ຳທາງນີ້ກັບທາງບ່າວລາວໄປເຮັດໃຫ້ເຂົາທາງພຸ້ນຫັ້ນນະ ໃຜຊິຖືກຊິແພງກວ່າກັນຫັ້ນນະ ແມ່ນໆ ເພາະວ່າທາງນັ້ນນະ ເທົ່າໃດບຸ ປະມານ 6-7 ພັນນີ້ແຫຼະ. ອັນນີ້ຄືແບບຄົນກັນເອງໃດ໋ ພີ່ນ້ອງ ຄົນກັນເອງໃດ໋ ແບບຂໍເຂົາຫັ້ນນະ. ໂດຍ ໂດຍ. ມາສົດມາຊ່ວຍ ເຮັດກະຕຸກະຕອບໃຫ້ນີ້. ນ້ອງໂອຍກໍເວົ້າແລ້ວຕິວ່າເຈົ້າຂອງນີ້ຊິປັບຊິປ່ຽນເຈົ້າຂອງ ຊິປັບປຸງເຈົ້າຂອງ ບໍ່ໃຫ້ເປັນຄືທີ່ຜ່ານມາ. ເລື່ອງອະດີດໃຫ້ມັນແລ້ວກັນໄປ ເຮົາກໍບໍ່ເອົາມາເວົ້າ ມາເກັບມາໃສ່ໃຈ ມີແຕ່ເລີ່ມໃໝ່ ລຸກໃໝ່ ນັ່ງໃໝ່ ເຮັດໃໝ່ ທຳສິ່ງໃໝ່ ໆ. ໂດຍ. ຊິຢ່າໄດ້ບໍ່? ເພາະບ່ອນມັນອັນຈົບແລ້ວເດ້. ຈັກມື້ແລ້ວບໍ່ໄດ້ອັນໄປຫຍຸ້ງກັບມັນນະ? ຕັ້ງແຕ່ຂ້ານ້ອງແຕມາ. ຕັ້ງແຕ່ນ້ອງແຕມາແລ້ວກໍບໍ່ໄດ້ກັບໄປຫຍຸ້ງເລີຍ. ໂດຍ. ເວົ້າງ່າຍໆ ກໍສົມມຸດວ່າບໍ່ມີກໍບໍ່ກິນ. ແມ່ນ. ເອີ ຄັນມີກໍກິນ. ຄືກັນກັບເຂົ້ານີ້ບໍ່ຈັກເນາະ. ເຮົາກໍບໍ່ສະແຫວງຫາມັນເນາະ. ເອີ ຄັນວ່າເຮົາຢ່າໄດ້ກໍຢ່າໄດ້ ເລີກໄດ້ກໍເລີກຫັ້ນແຫຼະ ມັນກໍບໍ່ໄດ້ມີຫຍັງດີຂຶ້ນດອກ ເຮົາກິນມັນກໍໄດ້ ມີແຕ່ຊິທຸກລົງຫັ້ນແຫຼະ. ມັນກໍເປັນຜົນດີຕໍ່ເຮົາ. ແມ່ນ. ແລ້ວເລີກໄດ້ບໍ່ບັດນີ້? ຢຸດກໍຍັງໄດ້ ແລ້ວຊິເລີກບໍ່ໄດ້ບໍ່? ຫຶ? ເລີກໄດ້ ແຕ່ຫາກດົນ ດົນແບບວ່າ ໃຫ້ມັນຫ່າງອອກ ຫ່າງອອກບໍ່? ແມ່ນ. ມັນຊິບໍ່ລົງແດງບໍ່? ຊິແນ່ນີ້ບໍ່? ບໍ່. ມັນກໍເຄີຍເລີກແຫຼະ. ເອີ ເຄີຍເລີກແລ້ວເທື່ອໜຶ່ງ. ເຄີຍເລີກແລ້ວບໍ່ແຕ່ກ່ອນ? ເລີກໄປໄດ້ຈັກເດືອນນ້ອງໂອຍ? ໂອ້ ເປັນປີ ປີປາຍ. ໂອ້ ແຕ່ວ່າຍັງກັບມາຄືເກົ່າ. ທີ່ກັບມານີ້ໝູ່ບໍ່? ກັບມານຳໝູ່ບໍ່? ໂອ້ ເປັນນຳຕົວເອງ. ມັນຢ່າໄປໂທດໝູ່ຊະເນາະ. ແມ່ນ. ໂທດເຮົາເອງຫັ້ນແຫຼະ ໂທດຈິດໃຈເຮົາຫັ້ນແຫຼະ ເຮົາຄຸມເຈົ້າຂອງບໍ່ໄດ້ຫັ້ນນະ. ມີໄດ໋ FC ຫຼາຍໆຄົນຄອມເມັນມາໃນຄລິບຂ້ອຍມື້ວານນີ້ ຢາກໃຫ້ພານ້ອງໂອຍນະໄປບຳບັດ ເພິ່ນວ່າຫັ້ນນະ. ວ້າຍ ໄປບຳບັດໃນຄົນມັນບໍ່ໄດ້ເຖິງຂັ້ນບຳບັດເນາະ ນ້ອງໂອຍ ມັນບໍ່ໄດ້ເຖິງຂະໜາດນັ້ນເດ້ ຄົນຜູ້ນີ້ນະ. ເອີ ລາວຍັງບໍ່ໄດ້ລົງໂຕເນາະ. ແມ່ນ. ເອີ ເວົ້າແລ້ວກໍແພງບໍ່? ບຳບັດຫະ? ອັນນີ້ບໍ່ແອນກໍບໍ່ຮູ້ໄດ໋. 3 ລ້ານຕິ. 3 ລ້ານ. ເອົາແຫຼະ ຮູ້ຈັກຮອດລາຄາໄປບຳບັດບາດນີ້. ໂອ້ ຮູ້ຈັກເບິດ. ອັນນີ້ເຮົາໄປແຄ່ການສົມມຸດກັນຫຼິ້ນເດີ ບໍ່ໂອຍ. ສົມມຸດວ່າເພິ່ນຊິໃຫ້ໄປ ເຈົ້າກໍຊິໄປບໍ່? ບໍ່ ບໍ່ໄປ. ຈ້າງເງິນກໍບໍ່ໄປເນາະ. ຈ້າງເງິນກໍບໍ່ໄປ. ແມ່ນ. ຢູ່ຂ້າງນອກມັນຊິດີກວ່າ. ແມ່ນ. ຄັນຢູ່ຂ້າງນອກມັນຊິຕ້ອງເລີກ. ຄັນເລີກນີ້ເພິ່ນຊິລ້ຽງຄອບຄົວພວກເຈົ້າຕະຫຼອດໄປຫັ້ນນະ. ເຂົ້ານ້ຳຈຳປານີ້ເພິ່ນຊື້ໃຫ້ກິນ. ປາໂຕ ສາທຸ ແລ້ວກໍນີ້ນະ. ແຕ່ວ່າຂອງກິນຫະ ຫານຳແດ່ຫັ້ນແຫຼະ. ເອີ ເພິ່ນຊິຊື້ໃຫ້ຢູ່ສ່ຳເຂົ້ານ້ຳຫະ. ໂອ້ ຜູ້ໃຫຍ່ໃຈດີເພິ່ນຂະໜາດນັ້ນເລີຍ. ເລື່ອງຂອງກິນມັນກໍຊິຂາດໆເຂີນໆແດ່ຫັ້ນແຫຼະ. ແມ່ນ. ຍາມໃຫ້ຍາມບໍ່ໃຫ້ແດ່ຫັ້ນແຫຼະ. ກໍຢ່າວ່າແຕ່ວ່າ ເຫັນວ່າມີຄົນຊິຊ່ອຍ ເຮົາຊິບໍ່ເຮັດບໍ່ຫາຫຍັງ ບໍ່ແມ່ນເດ້. ແມ່ນແຫຼະ. ເຮົາກໍຫານຳໃດ໋. ເວົ້າເຮົາຊິບໍ່ຢາກໄດ້ຫຍັງເລີຍບໍ່? ຊິຖ້າກິນແຕ່ເຂົ້ານີ້ໄດ້ດອກ ເອີ ຊິກິນແຕ່ເຂົ້າກັບມັນຂອງກິນເທົ່ານັ້ນ ບໍ່ແມ່ນແນວໃດ. ເຮົາກໍຕ້ອງມີແນວຢາກໄດ້ ແມ່ນບໍ່ນາງໂອຍ? ໂດຍ. ຄັນວ່າມີຜູ້ຊິຊ່ອຍເລື່ອງເຂົ້ານ້ຳຊຳປາ ໂອ້ຍ ສາທຸແລ້ວ. ນີ້ແຫຼະຄືສິ່ງຈຳເປັນຫຼັກໆຂອງຊີວິດຄົນນະ ເລື່ອງເຂົ້າ ສານອາຫານແຫ້ງນີ້ ຖ້າບໍ່ໄດ້ກິນກໍຢູ່ບໍ່ໄດ້ ບໍ່ມີເຫື່ອມີແຮງຊິຫາຍໃຈ ຫຼືວ່າຊິເດີນໄປຕໍ່. ຄົນເຮົາເວລາຫິວເຂົ້ານະ ມັນຢາກຮ້າຍບໍ່? ຫງຸດຫງິດບໍ່? ຫາແດ່ ມັນເປັນຈັ່ງຊັ້ນລະ. ເອົາ ຕໍ່ບາດນີ້ເບິດຄຳຖາມ. ຂ້ອຍຊິຈົບຄລິບເດ້. ຂ້ອຍກໍຊິຈົບຄືກັນຫັ້ນແຫຼະ ຄັນວ່າຈົບ. ຈົບບໍ່? ແມ່ນແຫຼະ ນີ້ແຫຼະ ຂ້ອຍກໍໄດ້ເຂົ້າມາເປັນມື້ແລກໆໄດ໋ໃນນີ້ນະ ບໍ່ເຄີຍເຂົ້າມາຈັກເທື່ອໄດ໋. ໂອ້ ບ້ານຫຼັງນີ້ນະ. ອັນນີ້ກໍຊິວ່າ ຄລິບນີ້ກໍຊິວ່າມາແຈ້ງແບບວ່າ ມີຜູ້ຫຼັກຜູ້ໃຫຍ່ເພິ່ນຢາກເຮັດກະຕຸກກະຕອບໃຫ້ນ້ອງຫັ້ນແຫຼະ. ກໍມາຖາມກ່ອນວ່າ ຄັນເຮັດນະ ຊິເຮັດໄດ້ບໍ່ໃນຫັ້ນນະ ໃນດິນຕອນນັ້ນ. ແມ່ນໆ ເຮົາກໍມີແຕ່ວ່າໃຫ້ເບົາອີ່ຫຼີຄຸຍໃຫ້ມັນຂາດຫັ້ນນະ ໃຫ້ເບົາອີ່ຫຼີໄປຄຸຍນຳທາງເອື້ອຍຈູລີຫັ້ນນະ. ຄັນເຮັດໄດ້ເພິ່ນກໍຊິເຮັດ ເຮັດໄດ້ເພິ່ນກໍຈະດຳເນີນການຫັ້ນນະ. ເພາະວ່າກໍແມ່ນຢູ່ ອັນໂທມາເວົ້າ ແຕ່ວ່າຢາກໃຫ້ມັນຂາດຫັ້ນນະເນາະ. ແມ່ນ. ຕົກລົງເຮັດໄດ້ ອະນຸມັດແບບ 100 ຫັ້ນນະ ຈັ່ງເຮົາສາມາດຕົກລົງເຮັດໄດ້ ພີ່ນ້ອງເອີຍ. າກໍຊິເລີ່ມດຳເນີນການ. ແມ່ນ ເຮັດພໍໄດ້ຢູ່ກໍຫ້ອງໜຶ່ງກໍໂອເຄນະເນາະ. ແມ່ນ. ຊ່ຳນີ້ນະ ຊ່ຳນີ້ນີ້ເນາະ ໂອເຄແລ້ວ ຊ່ຳນີ້ ຊ່ຳນີ້ ປະມານຫານີ້ນະ. ແມ່ນ ມັນກໍຊິບໍ່ກວ້າງປານໃດດອກ ບ່າວແອນ ເພາະວ່າທີ່ມັນແຄບໄປນະ. ແມ່ນ. ຊາເບິ່ງນະ ແທບຊິບໍ່ເຫຼືອທີ່ຫຍັງເລີຍ ມີແຕ່ທາງໜ້າບັນໄດຫັ້ນບໍ່ຈັກນະ. ມີແຕ່ຂ້າງໜ້າອັນນີ້ແຫຼະ ບ່ອນໜ້ານ້ຳສ້າງນັ້ນແຫຼະ ນ້ຳບາດານມາຫັ້ນແຫຼະ. ອັນນີ້ແທນນັ້ນ. ທາງຫຼັງມັນກໍບໍ່ມີແລ້ວ ມັນເບິດແລ້ວ. ໂອເຄ ກໍຊິໄດ້ຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີເນາະ ຖ້າເບິ່ງ EP ທີ 2 ບາດນີ້ນະ. EP ໜ້າ EP ໃນເນາະ. ເນາະ ເພາະວ່າມັນຊິມີຕໍ່ຢູ່ເດ້. ຊິມີຕໍ່ຢູ່ EP ທີ 2 ກັນນີ້ເນາະ. ເອົາ ກະຊັ້ນກະ ຂອບຄຸນ FC ເນາະ. ໂດຍ ຈະໄດ້ກະສູ້ໆ ເປັນກຳລັງໃຈໃຫ້ເດີນ້ອງໂອຍເນາະ. ມີຜູ້ໃຫຍ່ໃຈດີທ່ານໜຶ່ງເພິ່ນວ່າ ຂໍອະນຸຍາດຮຽກນ້ອງອອຍໄດ້ໄໝ ວ່າຊັ້ນ. ຄຳວ່າໂອຍນີ້ເໝືອນມັນເຈັບວ່າຊັ້ນ ໂອຍ ໂອຍ ເຈັບ. ຂໍອະນຸຍາດຮຽກນ້ອງອອຍໄດ້ໄໝ ວ່າຊັ້ນ. ອອຍກະອອຍເນາະ ອອຍກະມ່ວນເດ້. ກໍຕາມນັ້ນແຫຼະ ຂອບຄຸນ FC ເດີ ທີ່ເຂົ້າມາເບິ່ງມາຊົມເນາະ. ກໍບໍ່ຍາວເທົ່າໃດ ຄລິບນີ້ກໍ 20 ກວ່ານາທີ ພີ່ນ້ອງເອີຍເນາະ. ຝາກກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ເດີພີ່ນ້ອງ. ສ່ວນວ່າຜູ້ຫຼັກຜູ້ໃຫຍ່ເດີ ຖ້າວ່າຢາກເຂົ້າມາເບິ່ງມາຊົມແລ້ວເນາະ ມີປະສົງຢາກຊ່ວຍເຫຼືອທາງນ້ອງໂອຍເພິ່ນເນາະ ສົມທົບງົບເຮັດກະຕຸກະຕ໊ອບນີ້ແຫຼະ ຫຼືວ່າ ຄັນວ່າກະຕຸກະຕ໊ອບນີ້ ຄັນວ່າເພິ່ນອະນຸຍາດໃຫ້ເຮັດ ເຮົາກໍໄປເຮັດໃນຫັ້ນ. ຖ້າວ່າເພິ່ນບໍ່ອະນຸຍາດນີ້ກໍ ເຮັດບໍ່ໄດ້ເນາະ. ເຮັດບໍ່ໄດ້ ຊິໄປ ໂອ້ຍ ມັນກໍຊິໄດ້ຫາບ່ອນໃຫ້ນ້ອງເພິ່ນແລ້ວບາດນີ້ ຊື້ດົງຊື້ດິນໄປແດ່ບໍ່ຈັກ ພີ່ນ້ອງເອີຍ. ແມ່ນແຫຼະ. ເຮັດກະຕຸກກະຕ໊ອບແລ້ວບາດນີ້. ດິນແຖວນີ້ບໍ່ແມ່ນມີເຈົ້າຂອງເບິດແລ້ວບໍ່ ນ້ອງໂອຍ? ແມ່ນ ມີເຈົ້າຂອງ. ອັນເດ ຄັນວ່າຊື້ກໍຊິບໍ່ໄດ້ຢູ່ໃນນີ້ບາດນີ້ ເພາະວ່າເຂົາມີເຈົ້າຂອງເບິດແລ້ວ. ແລະເລື່ອງທີ່ວ່າຊິໄປຢູ່ວັດຢູ່ວານີ້ກໍ ອັນນີ້ກໍໃຫ້ນ້ອງເພິ່ນຕັດສິນໃຈເອົາເອງ ພີ່ນ້ອງເອີຍເນາະ. ໄປບໍ່ໄປກໍມັນກໍບໍ່ສາຍດອກສຳລັບນ້ອງເພິ່ນ ເພາະວ່າທາງໜ້າເພິ່ນກໍບໍ່ໄດ້ເລັ່ງລັດເລັ່ງລີບເນາະ. ເອົາມື້ອື່ນມື້ຮື ຫຼືວ່າເດືອນໜ້າເດືອນຮື ປີໜ້າປີຮືກໍຍັງທັນບໍ່ຈັກ. ອັນນີ້ກໍສຸດແລ້ວແຕ່ນ້ອງເພິ່ນ ແຕ່ຊິມາເສຍໃຈນຳຫຼັງບໍ່ໄດ້ເດ້. ໂອ້ຍ ເສຍດາຍເດ້ ຂອງດີ ເຮົາໄປລອງເບິ່ງເນາະ ພັດຊິວ່າໄດ້ ບໍ່ໃຫ້ຄິດເສຍດາຍເດ້ ເດີ. ຄິດຢູ່ບໍ່ດຽວນີ້ກໍດີ? ຄິດຢູ່. ຄິດຫຍັງເອົ້າ? ຄິດໄປຖາມນ້ອງຖາມນຸ່ງນີ້ແຫຼະ. ເອີ ຄິດຖາມນ້ອງຖາມນຸ່ງ ເນາະ ປະມານນີ້ແຫຼະຊະ ເນາະ ພີ່ນ້ອງເອີຍ. ໄປພໍ້ກັນຄລິບໜ້າຄລິບໃນ. ສະບາຍດີນ້ອງເອີຍ. ສະບາຍດີ. ໂດຍ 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 ສະບາຍ.